ບັກສັນດານຄວາຍ ບັກສັນດານສັດ. ມຶງມານອນຕາຍຢູ່ພີສັງໃນເມືອງນອກນີ້? ມານອນກິນວິມານພີສັງ? ໄປທະແມ່ ມຶງໄປຮັບໃຊ້ເຂົາທະແມ່ ເປີດໜ້າເປີດຕາໄປຮັບໃຊ້ເຂົາທະແມ່ ບັກຕົວເມຍ ອີຕົວເມຍ. ຄຳຊື່ວ່າດີໄຊຍະຊົນວ່າຊັ້ນ. ເອີຍ ມັກເຂົາຫຼາຍກໍໄປຢູ່ນຳເຂົາພຸ້ນຕົວະ ມາພີສັງ? ໃຊ່ ຄົນອື່ນຕາຍໄມ່ໃຊ່ຍາດເຂົາ ແຕ່ເປັນມະນຸດນະ. ຄວາມຖືກຕ້ອງມັນຢູ່ໃສລະ? ຄວາມເປັນມະນຸດມັນຢູ່ໃສ? ຫຶ? ຄວາມເປັນມະນຸດມັນຢູ່ໃສ? ກ້າບໍ່ລະ? ກ້າເປີດໜ້າອອກມາເວົ້າ? ກົ້ມຢູ່ຄືໝານີ້ ກໍອອກມາແທ້ແມ່ ຊິດ່າໃຫ້ນີ້ນະ. ມັນເຖິງຂັ້ນນີ້ແລ້ວນະ ມັນເອົາກັນໄວ້ບໍ່ໄດ້ດອກ ມັນໄປຮ່ວມເສັ້ນທາງກັນບໍ່ໄດ້ດອກ ມັນຢູ່ຮ່ວມໂລກກັນບໍ່ໄດ້ດອກ. ເຮົາຊິທຳດີປານໃດກັບພວກສັນດານໝານີ້ນະ ມັນກໍເປັນສັນດານຄືເກົ່າຫັ້ນແຫຼະ. ມຶງເປີດໜ້າມາໂລດ ກູຮູ້ຈັກມຶງຢູ່ວ່າມຶງແມ່ນໃຜ. ມຶງບໍ່ໄດ້ຢູ່ໄກດອກ ກູຮູ້ຈັກ. ໂອເຄ ກູສາມາດດີເທັກໄດ້ວ່າມຶງແມ່ນໃຜບຸນນະ. ມຶງເຂົ້າໃຈ? ມຶງບໍ່ຕ້ອງປິດໜ້າ ມຶງບໍ່ຕ້ອງເຊື່ອ ມຶງບໍ່ຕ້ອງໃສ່ຊື່ປອມດອກ. ມຶງຊິມາດູຖູກຢຽດຫຍາມອີ່ຫຍັງ? ມັນຊິ 100 ປີ ກູກໍຊິເວົ້າຢູ່ນີ້ ຈົນຊີວິດມ້ອຍມົ້ວພຸ້ນນະ. ເພາະກູຊັງສັນດານພວກສັດພວກນີ້. ກູເບື່ອພວກຜະເດັດການ, ກູເບື່ອຄົນເລວ, ກູເບື່ອຄົນບໍ່ມີສິນທຳ. ພວກສັນດານສັດ, ປານນັ້ນເຂົ້າວັດ ທຳທ່າມີບຸນ, ທຳທ່າເປັນຄົນດີ, ທຳທ່າເປັນຄົນມີມາລະຍາດ, ແຕ່ໃຈຊົ່ວຊາມລາມຮ້າຍຄືໝູຄືໝານີ້, ຄືເດຍລະສານນີ້. ເອົາເຖາະແມ່. ເຮັດຄືຄົນດີບໍ? ຮະ? ຖາມແດ່ ໂລກນີ້ນະ ຂ້າພະເຈົ້າເວົ້າເພື່ອລູກເພື່ອຫຼານ ເພື່ອບ້ານເພື່ອເມືອງ ມັນໜັກກະບານຫົວມັນຫວາ? ຖ້າພວກເຈົ້າຈະໄປອ່ອນແອກັບພວກນີ້ນະ ມັນຈະເຮັດໃຫ້ເຈົ້າແບບເຍາະເຍີ້ຍເຈົ້າຢູ່ຕະຫຼອດ, ທຳລາຍເຈົ້າຢູ່ຕະຫຼອດ, ແອບທຳລາຍເຈົ້າຢູ່ຕະຫຼອດ. ພວກນີ້ນະ ເຮົາຕ້ອງເປີດໂປງມັນ ພີ່ນ້ອງ. ແທ້ ເປັນແນວໃດພີ່ນ້ອງ? ຄັກແລ້ວບໍ່? ຖືກດ່າແລ້ວຟ້າວໄປແມ້ ຢ່າຟ້າວໄປ. ພວກສັນດານຄວາຍ ພວກສັນດານສັດ ພວກສັດນະລົກ ຊິງໝາມາເກີດ. ມັນກິນໝານຳເຂົາຕິ ມັນຈັ່ງສັນດານໝານະພີ່ນ້ອງ. ມັນບໍ່ຮູ້ຈັກຜິດຈັກຖືກດອກພວກນີ້ນະ. ເຂົາບໍ່ມີສິນໃດພີ່ນ້ອງ, ເຂົາບໍ່ມີຄວາມຍຸຕິທຳໃດພີ່ນ້ອງ. ເຂົາເປັນໂຈນ, ເຂົາເປັນໃຈໂຈນໃຈມານ, ເຂົາເປັນຊາຕານ. ມຶງບໍ່ມັກກະຢ່າເດີ ບັກດີເດີ. ນີ້ ມຶງເບິ່ງເອົານີ້ ລັດຖະບານການາດາເຂົາຍັງມັກ. ນີ້ ນາຍົກລັດຖະມົນຕີການາດາຂຽນຈົດໝາຍນະ ເຂົາຍັງມັກ. ມຶງເອົາ ມຶງຊິເວົ້າຫຍັງ? ແມ່ນບໍ່? ໄປສົນປາກແຫ້ງປາກກາມັນຫຍັງ? ບໍ່ແມ່ນລາວແກວເດ້ ແກວຈາຮີດນີ້ແຫຼະ ມັນຫົວຂອດ. ແມ່ນກິນໝານຳແກວຫວຽດນາມແລ້ວມັນເປັນແກວ ເລີຍເປັນໂຕດຽວກັນ. ມັນສັນດານ. ແລະຄົນລາວເຮົາໃນໂລກນີ້ນະ ພາກັນຕື່ນສາ ຕື່ນມາສາ. ປະໂຫຍດຂອງເຮົາມັນແມ່ນຫຍັງ? ຄວາມຕ້ອງການຂອງມະນຸດມັນແມ່ນຫຍັງ? ກະນີ້ແຫຼະທີ່ຂ້າພະເຈົ້າໃຫ້ປະເດັນມື້ນີ້ວ່າ ການຕໍ່ຕ້ານອາເມລິກາຈົນບໍ່ມື່ນຫູມື່ນຕາ ຈົນລືມຄວາມຈິງ. ຜະເດັດການບາງປະເທດຍັງດື້ດ້ານຕໍ່ໄປ, ຍັງສະໜັບສະໜູນຜະເດັດການຕໍ່ໄປ, ບໍ່ເຫັນຜິດ, ເຫັນຜິດເປັນຖືກ. ເອົາແທ້ແມ່ ເດ້ ແມ່ນຫຍັງເກາະ ດັອກເຕີ ຣາຢິດບໍ ຢູ່ໃນເມືອງໄທນະ ເປັນຕົວແທນອີຣານເດ້ ເປັນຕົວແທນອີຣານໃນເມືອງໄທເດ້ ດັອກເຕີ ຣາຢິດ. ເຂົາຍິງເຮືອໄທ ເພິ່ນໄປ ເຕືອນແລ້ວບໍ່ຟັງ ໄປອີ່ຫຍັງໃນຫັ້ນ ເພິ່ນວ່າຊັ້ນເດ້. ຄົນໄທຄືຊິດີໃຈຫຼາຍລະ ໄດ້ຍິນດັອກເຕີ ຣາຢິດເວົ້າແບບນີ້ນະ. ໜວດຊຸມຊຸຢູ່ ດັອກເຕີ ຣາຢິດ ເພິ່ນເປັນອີຣານເດ້ ເພິ່ນບໍ່ໄດ້ເປັນຄົນໄທຕິ. ເພິ່ນກິນເຂົ້ານຳອີຣານ ເພິ່ນພ້ອມອີຣານ ເພິ່ນຖືກອີຣານລ້າງສະໝອງຕິ. ຄືຊິຮຽນຈົບມາຈາກອີຣານຕິ ພີ່ນ້ອງ. ນັ້ນແຫຼະ ອີຣານຂ້າຄົນປະຊາຊົນຕົວເອງ ບໍ່ມີໃຜເວົ້າຫຍັງ ມີໃຜໂຈມຕີ. ບັກຣາຢິດ ຈະມັນໄປຕາຍຫ່າຢູ່ໃສ? ບໍ່ປາກພໍຄຳ ບໍ່ມີເຫດບໍ່ມີຜົນ ມັນເປັນຕາເຫຼືອໃຈບໍ່ພີ່ນ້ອງ? ບັດເຮືອເຂົາຂົນສິນຄ້າໄປບໍ່ມີຫຍັງ ມີແຕ່ໝີ່ມາມ່າ. ບັດກັບມາເຂົາກໍມາເຮືອເປົ່າ ຍັງໄປຍິງເຂົາ ຍິງຫຍັງເຮືອເປົ່າ? ເຂົາບໍ່ໄດ້ມີອາວຸດ ເຂົາບໍ່ມີອາວຸດຫຍັງນະ ເຮືອນະ. ຫຼັກການສາກົນກໍຄົນບໍ່ມີອາວຸດນະ ເຈົ້າຊິໄປຍິງເຂົາຫຍັງ? ຈິດໃຈຕ່ຳຊາມແມ່ນ ມັນຕ່ຳຊາມ. ທີ່ມັນມາຕໍ່ວ່າຕໍ່ຂານເຮົານີ້ ມັນກໍມີຈິດໃຈຕ່ຳຊາມ. ມັນພ້ອມໂຈນ ມັນເປັນໂຈນ ໃຈໂຈນ ໃຈສາມານ. ພວກສາມານຊາຕານ ພວກໄປສະໜັບສະໜູນລາວແດງ ເປັນຈິດໃຈສາມານຊາຕານທັງນັ້ນແຫຼະ. ແມ່ນ ໂຄ ສົງໄສຮຽນຈົບຈາກມະຫາວິທະຍາໄລສົງຂານະຄະລິນຕິ ດັອກເຕີພວກນີ້ນະ ຈົບສາສະໜາກຸຣານບໍ່ແມ່ນຫຍັງ ປະມານນັ້ນແຫຼະ. ໃຈແທ້ນີ້ເຂົາຊິໃຫ້ມັນເປັນອິດສະລາມເບິດຕິ? ເຂົາຊິຍຶດເບິດຕິຄວາມຄິດນີ້ນະ? ນັ້ນແຫຼະ ກໍເປັນຈັ່ງຊັ້ນແຫຼະ. ດຽວນີ້ຄົນລາວເຮົານີ້ຄິດແລ້ວບໍ່? ຮູ້ຈັກແລ້ວບໍ່ດຽວນີ້ນະ? ຖ້າແມ່ພໍ່ໃຫຍ່ທຳນີ້ເຮັດໜັກໆໃຫ້ຂ້ອຍແດ່ແມ່ ເອົາໜັກໆໃຫ້ຂ້ອຍແດ່ເດີ ພໍ່ໃຫຍ່ທຳເດີເຈົ້າ. ເດັດ ຂ້າພະເຈົ້ານີ້ມັກຕັ້ງແຕ່ວ່າເຂົາເດັດຫົວບັກອາຍາໂຕລາໂຄໄມນີ ຕັ້ງແຕ່ນາທີທຳອິດ ຂ້າພະເຈົ້າມັກໂຕນັ້ນພຸ້ນ ມັກຫຼາຍ ເດັດຫົວຜະເດັດການນີ້ນະ. ເດັດຫົວຜະເດັດການພວກນີ້ແລ້ວນະ ລູກນ້ອງມັນນະ ມັນບໍ່ມີຫຼັກການແລ້ວດຽວນີ້ ບໍ່ມີຫຼັກເກນແລ້ວດຽວນີ້ນະ. ເບິ່ງຕໍ່ໄປ ອາເມລິກາຈັດເບິດແລ້ວ ອາວຸດໜັກໆນີ້ປາບເບິດແລ້ວ. ດຽວນີ້ຈະຫຼວດຍິງອອກມາກໍນ້ອຍແລ້ວ ໂດຣນຍິງອອກມາກໍບໍ່ໄດ້ຜົນແລ້ວດຽວນີ້ນະ. ມັນມີຢູ່ບໍ່ ລູກປືນຕົກໃສ່? ມັນກໍມີ ແຕ່ບໍ່ໄດ້ໝາຍຄວາມວ່າມັນຈະທຳລາຍລ້າງໄປຈົນໝົດ. ດຽວນີ້ອິດສະຣາແອນເຂົາກໍເມົາສັດໃສ່ແຕ່ລີບັງພີ້. ເບິ່ງຕໍ່ໄປພີ່ນ້ອງເນາະ ໃຫ້ພີ່ນ້ອງເບິ່ງຕໍ່ໄປ. ມື້ນີ້ເອົາສ່ຳນີ້ກ່ອນເນາະ. ອົາ ຈົບສ່ຳນີ້ກ່ອນມື້ນີ້ເນາະ ເພາະວ່າຈະໄປກວາດຫິມະກ່ອນ. ສະບາຍດີເມກລອຍ. ຖ້າ ດຣ. ສຸລິນ ພິດສຸວັນ ຍັງຢູ່ ແກຄົງເຂົ້າອີຣານເລະ ຕ້ອງເອົາອີຣານເລະແຫຼະລຸງ ແກເປັນມຸສລິມ. ແຕ່ມຸສລິມຕ້ອງການປະຊາທິປະໄຕເດ້ ຂ້າພະເຈົ້າເບິ່ງ ດຣ. ສຸລິນ ນະ. ເອົາຫຼັກການເດ້ ເຂົາບໍ່ເອົາເລື່ອງຫູໜວກຕາບອດເດ້. ດັອກເຕີທີ່ຝ່າຍເປັນອັນຄົນມຸສລິມຢູ່ ແຕ່ວ່າໃນທ່າທີ ແລະ ຈິດໃຈຫັ້ນ ເຮົາບໍ່ເຫັນລາວໄປແບບນັ້ນເດ້ ບໍ່ມີແວວເປັນແບບນັ້ນເດ້. ຕາມຂ້າພະເຈົ້າໄດ້ລົມເດ້ ຂ້າພະເຈົ້າໄດ້ນັ່ງລົມ 30 ນາທີເດ້ ລາວໃຫ້ເວລາຂ້າພະເຈົ້າ 30 ນາທີພຸ້ນເດ້. ລາວກໍຖາມນັ້ນຖາມນີ້ ຂ້າພະເຈົ້າກໍຕອບເບິດເດ້. ຖ້າພວກຄົນຊົ່ວບໍ່ຫາຍສາບສູນ ໂລກຄົງບໍ່ມີຄວາມສະຫງົບແຫຼະ. ແມ່ນ. ຍຸກກ່ອນລັດທິຄອມມິວນິດ ຕອນນີ້ລັດທິອິດສະລາມ ໜ້າກົວມາກ. ໄມ່ຕ້ອງໜ້າກົວດອກ ເຂົາກໍຄົນຄືເຮົານີ້ແຫຼະ ມັນໄມ່ໄດ້ໜ້າກົວ ເຂົາຄົນຄືເຮົານີ້ແຫຼະ ແຕ່ພຽງແຕ່ວ່າເຂົາໜ້າດ້ານກວ່າເທົ່ານັ້ນ. ພວກພະອິດສະລາມຜ້າປົກຫົວມາຢູ່ນີ້ ນີ້ກໍຢາກເຮັດແບບນັ້ນເດ້ ຢາກສ້າງເທໂຣຣິສເດ້ ແຕ່ວ່າລັດຖະບານການາດາເຂົາຕາໄວເດ້ ປຶບ ເກີດເສິກອິດສະຣາແອນ ພວກຮາມາສ ພວກອິດສະລາມຜ້າປົກຫົວດຽວນີ້ເພິ່ນເຄື່ອນໄຫວເດ້ ຄືຂ້າພະເຈົ້າເວົ້າໃຫ້ຟັງແຫຼະ ປັບ ເພິ່ນຊິໄປຈູດອັນນ່າ ອີຫຍັງ ໄປຈູດອັນນັ້ນນະ ບ່ອນຢິວຫັ້ນນະ ຊິນາກອກບໍ ວັດຂອງຢິວຫັ້ນນະ. ສຸດທ້າຍລັດຖະບານການາດາເຂົາສືບໄດ້ປຶບ ເຂົາຈັບ ເຂົາລວບເບິດ ເຂົາຕິດຕາມການເຄື່ອນໄຫວຂອງເຈົ້າ ເງິນເຈົ້າມາແຕ່ໃສ ເຈົ້າເຮັດຫຍັງ ເຈົ້າໄປໃສ. ອາວຸດຈີນເປັນໃດ ໃສວ່າມີອານຸພາບຮ້າຍແຮງກວ່າຂອງອາເມລິກາ. ອັນນັ້ນມັນເປັນຄຳໂຄສະນາ. ຕອນນີ້ເຂົາກໍຮູ້ກັນແລ້ວວ່າ ຂອງຈີນນັ້ນ ມັນລາບເລີຍ ງຽບເລີຍ. ຂອງຈີນເຮົາກໍຮູ້ແລ້ວ ມັນກໍບໍ່ໄດ້ໝາຍຄວາມວ່າມຸສລິມທັງເບິດບໍ່ດີ. ມຸສລິມຫົວຮຸນແຮງຫັ້ນມັນບໍ່ດີ. ສາສະໜາໃດມັນກໍດີ ຖ້າເຈົ້າປະຕິບັດຕາມຫຼັກ. ອັນນີ້ຄົນມັນສວຍໃຊ້ສາສະໜາເປັນເຄື່ອງມື. ຈີນມັນກໍຜົນປະໂຫຍດຂອງມັນ ມັນຫຼຸບຢູ່ໃນຫັ້ນເປັນ 8,000 ລ້ານ. ບາງຄົນກໍວ່າຈີນໄດ້ນ້ຳມັນຂາຍຈັ່ງຊັ້ນຈັ່ງຊີ້. ໄດ້ນ້ຳມັນນັ້ນນະ. ແຕ່ປະເທດຈີນນະໄປລົງທຶນຢູ່ຫັ້ນນະ ຖືກອາເມລິກາຈັດການ ມັນເສຍຫາຍໄປເທົ່າໃດລະ? ອາວຸດທີ່ມັນຊື້ໄປ ມັນຂາຍໄປນະ ແລ້ວເຂົາທຳລາຍໄດ້ນະ ຄົນທີ່ມັນປະຈຳການໃນອາວຸດມັນຕາຍເທົ່າໃດ? ຈີນເສຍຫາຍ ແຕ່ມັນປາກບໍ່ໄດ້ ມັນບໍ່ຍອມເສຍປຽບ ມັນປາກບໍ່ໄດ້ ມັນຢູ່ທາງຫຼັງ ລູກອີແອບມັນຢູ່ທາງຫຼັງ ມັນບໍ່ກ້າປະກາດ ມັນບໍ່ກ້າປະເຊີນເນາະ. ເອົາຈັ່ງຊີ້ແຫຼະ ມື້ນີ້ຈົບເທົ່ານີ້ເນາະ. ຂໍໄປກວາດຫິມະກ່ອນເດີພີ່ນ້ອງເດີ. ມື້ອື່ນຈັ່ງຊິມາເລົ່າຕິດຕາມໃຫ້ຟັງອີກ ເພາະວ່າຈະຕາມຢ່າງໃກ້ຊິດ ເລື່ອງເກາະຮອມູສ ເລື່ອງເກາະຮອມູສນີ້ລະ ເລື່ອງຊ່ອງແຄບຮອມູສນີ້ລະ ຈະຕິດຕາມວ່າຈະມີແນວໃດ. ແຕ່ຕອນນີ້ອາເມລິກາກຳລັງວາງແຜນຢູ່ເນາະ. ຂອບໃຈຫຼາຍໆ ພົບກັນໃໝ່ໃນມື້ອື່ນ.